ມັນຊິປັກມືເນາະ. ຂ້ອຍນະເອົາໄວ້ອອຍໄຟໄດ້ບັດນີ້. ອໍ ມັນຕິດເທ ອອຍໂຕນີ້. ເອີ ມັນເປັນຕົ້ນຍາງເນາະ. ຜູ້ຍິງຜູ້ຊາຍຄືມາປູກງາມແທ້. ຄູ່ມື້ນີ້ຜູ້ຍິງຜູ້ຊາຍເຂົາກໍປູກງາມເບິດ. ເຂົາມີວິຊາການ ມີປະສົບການໃນການປູກຜັກ. ກໍບໍ່ໄດ້. ເອົາໄວ້ຢູ່ຈັ່ງນີ້ລູກ ລູກກໍດີ ລູກບໍ່ກະລາບໍ່ຊິເຮືອນຂາຍແນວນີ້ແຫຼະ. ເອົາວ່າໄວ້ບໍ່ ລູກບໍ່ກະລາບໍ່ຊິມັນຂາຍແນວນີ້ ບໍ່ໄດ້ຢູ່ໃນຫ້ອງນີ້. ໃສ່ເບິ່ງແດ່ ຄື ຄັກແທ້ວ່າ ຫ້ອງເຈົ້າບໍ່ນີ້? ແມ່ນບໍ່? ຫ້ອງເຈົ້າບໍ່ ຫຼືຫ້ອງຜູ້ໃດ? ຫ້ອງພໍ່ຫ້ອງແມ່ເນາະ ແມ່ນບໍ່? ຮະ? ເບິ່ງ ຫ້ອງຜູ້ໃດ? ຫ້ອງເຈົ້າເດີ ພີ່ນ້ອງ ນັ່ງແບບຊົມບັນຍາກາດທາງນີ້ ປະມານນີ້ເນາະ ລະດັບສາຍຕາເຮົາກະ ໂອ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາຫານ້ອງແດງນ້ອງແຕງພີ່ນ້ອງ ມາອັບເດດເຮືອນເພິ່ນເນາະ ໄປເບິ່ງບັນຍາກາດນຳກັນໄປພີ່ນ້ອງ. ອໍ ໂຕ ເຮືອນເພິ່ນຈັ່ງແມ່ນວ່າສວຍງາມອີ່ຫຼີພີ່ນ້ອງ. ໂອ້ ຖືວ່າສວຍງາມ ສວຍງາມພະລາມເກົ້າຈິງໆ. ຫ້ວຍ ມີເດັກນ້ອຍຢູ່ໃນຫ້ອງເດີບາດ ລູກຜູ້ໃດນໍ? ປາດໂຕ ລູກຕິ່ງສວຍງາມຈິງໆ. ເມື່ອສຳເລັດແລ້ວງາມຫຼາຍໆ. ສະບາຍດີ ສະບາຍດີຕອນເຊົ້າ. ຕອນເຊົ້າອັນນີ້ ຢູ່ຕ່າງປະເທດຕອນເຊົ້າ. ເກັບເສດໄມ້ບໍ່? ເອີ ໄປດັງຟືນດັງໄຟເນາະ. ຢ້ານມັນປັກ ເອີ ຢ້ານມັນປັກມືປັກຂາເນາະ. ເດີ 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 ຍ້ອນເດີໂຕນີ້ນະ. ຫ້ວຍ ເປັນ ມັນປັກເຂົ້າໄປນີ້ ເປັນສຽນອັດຕະນົດນຳເດ້. ສຽນອັນນີ້ປັກມັນຫັກຄາເລີຍພີ່ນ້ອງ. ປາດໂຕ ສະອອນເຮືອນເພິ່ນໄປນະ ສະອອນຫຼາຍ. ເອີຍ ລູກສາວເພິ່ນໄດ້ຫ້ອງໃໝ່ ປິດ ລູກໄດ້ເຮືອນໃໝ່ແລ້ວ ປິດເຂົ້າປິດອອກ. ເອີ ເຂົ້າປິດອອກ ເອີ ຄັກໆໆ ເອີ ໂອ້ ເພິ່ນກຳລັງ ເພິ່ນເທອັນນີ້ແລ້ວພີ່ນ້ອງ ເພິ່ນເທນີ້ແລ້ວນີ້. ໂອ້ ຕີນເສົາ ຕີນບັນໄດ ເພິ່ນວ່າຕີນເສົາ ເພິ່ນຈະເຮັດຕີນບັນໄດຢູ່ທາງໃຕ້ ພໍດີງາມພີ່ນ້ອງ. ນ້ອງເພິ່ນກໍ ໂອ້ຍ ເກັບເສດໄມ້ເສດຕອກ ເພື່ອເອົາໄປດັງໄຟ ເພິ່ນກໍຢ້ານປັກມືປັກຕີນຂອງຜູ້ຍ່າງໄປຍ່າງມາ. ເອີ ແບບນີ້ໄອເດຍດີພີ່ນ້ອງນະ. ເບິ່ງຄວາມງາມ ລູກຕິ່ງເພິ່ນ ໄມ້ເພິ່ນໄປກົບຄັກແນ່ແລ້ວ. ໂອ້ ມາຊິລັກທາງນອກນີ້ເດີ ເອົາບໍ່ໄດ້ແລ້ວບາດນີ້. ອ້າວ ຊ່າງງ່ອນບໍ່ນີ້? ສະບາຍດີເດີ. ແລ້ວຮຽບຮ້ອຍເນາະມື້ນີ້ເນາະ. ຍັງເຫຼືອແຕ່ບັນໄດຢ່າງດຽວ ຫຼັງຈາກນັ້ນກໍຂຶ້ນໄດ້ເລີຍເນາະ. ຂຶ້ນບໍ່ໄດ້ກໍຂຶ້ນເລີຍ ບໍ່ມີບັນໄດກໍຂຶ້ນໄດ້ຄືເກົ່າ. ມັນມີບັນໄດສຳລອງ. ເອີ ແລ້ວແຕ່ເຈົ້າຂອງ ແລ້ວແຕ່ເຈົ້າຂອງຊິຂຶ້ນຍາມໃດເນາະ. ເອີ ໂອ້ຍ ຊວນກັນມື້ແລງແລ້ວກໍບໍ່ໄດ້ເດ້ເນາະ ລອງເຮືອນໃໝ່. ເອີ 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 ຂຶ້ນກໍອຶບຄຶບຢູ່ແລ້ວ ນີ້ລະເນາະ. ໂອ້ຍ ລົມບໍ່ເຂົ້າແລ້ວ ສຸດຍອດແຫຼະ. ໂອ້ ໄມ້ນີ້ເຫຼືອບໍ່ນີ້? ໂອ້ ໄມ້ໂຕນີ້ເຫຼືອບໍ່ພໍ່ຊ່າງ? ປາດ ເພິ່ນເຮັດເຮືອນຄົວງາມໆໃຫ້ພ້ອມເດ້ພີ່ນ້ອງ ເຮັດເຮືອນຄົວໃຫ້ພ້ອມ. ໂອ້ ເກາະເກີຍໃຫ້ອີກ. ໄປເບິ່ງຢູ່ເທິງ ພໍ່ແມ່ພີ່ນ້ອງ ຂຶ້ນໄປເບິ່ງຢູ່ເທິງ. ໂອ້ ອັນນີ້ກໍເພິ່ນກຳລັງເກັບ ລູກສາວເພິ່ນເກັບເດ້ນີ້. ຈ໊ະເອ ເອົ້າ ຜູ້ໃດຢູ່ໃນຫ້ອງນີ້? ໃສ່ເບິ່ງແດ່ ຄືຄັກແທ້ວ່າ. ຫ້ອງເຈົ້າບໍ່ນີ້? ແມ່ນບໍ່? ຫ້ອງເຈົ້າບໍ່ ຫຼືຫ້ອງຜູ້ໃດ? ຫ້ອງພໍ່ຫ້ອງແມ່ເນາະ ແມ່ນບໍ່? ຮະ? ຫ້ອງຜູ້ໃດ? ຫ້ອງເຈົ້າ ຫຼືຫ້ອງພໍ່ຫ້ອງແມ່? ຫ້ອງແມ່. ໂອ້ຍ ເພິ່ນເຮັດຄັກເອົາເລີຍພີ່ນ້ອງ ອຸ່ນເລີຍບາດນີ້. ລົມບໍ່ເຂົ້າບໍ່ອອກເລີຍເດ້ພີ່ນ້ອງ. ໂອ້ ເກືອບສະດຸດ. ເບິ່ງໜ້າຕ່າງພີ່ນ້ອງ ປຶດ ນີ້ ເປີດອອກມາ. ໂອ້ ໜ້າຕ່າງນີ້ກະປິດເນາະ. ເບິ່ງ ເປີດສຸດດູລະ. ໂຕນີ້ເປີດສຸດບໍ່ໄດ້ ຕິດອັນນັ້ນໄວ້ພີ່ນ້ອງ. ນີ້ເດ້ ໂອ້ ຕິດອັນນີ້ ເພາະວ່າມັນຕ່ຳເນາະ ຄືວ່າທາງນີ້ປິດສຸດໄດ້ຢູ່. ເປີດສຸດໄດ້ຢູ່. ສຸດຍອດ ສຸດຍອດ. ໂອ້ຍ ງາມຫຼາຍລອຍເອີຍ ຫ້ອງເຈົ້າງາມຫຼາຍ. ປິດເດີ ປິດຫ້ອງໄວ້ເດີ. ປຶບ ນັ້ນ ມັນຢາກກິນນອນນະ. ປິດບໍ່ຢາກແໜ້ນເດ້ ພໍ່ແມ່ພີ່ນ້ອງ ມັນກິນ. ໂອ້ ງາມ. ນີ້ທາງນີ້ ທາງນີ້ຊິເປັນຫ້ອງຮັບແຂກເພິ່ນວ່າເນາະ. ຖ້າຜູ້ຫຼັກຜູ້ໃຫຍ່ມາກໍມານັ່ງຫຼິ້ນທາງນີ້. ເບິ່ງ ຊິລອງນັ່ງເບິ່ງໃຫ້ພີ່ນ້ອງ ນັ່ງແບບຊົມບັນຍາກາດທາງນີ້ ປະມານນີ້ເນາະ ລະດັບສາຍຕາເຮົາກະ ໂອ້ ລະດັບສາຍຕາເຮົາກະປະມານນີ້ໃຫ້ພີ່ນ້ອງ. ເນາະ ຖືວ່າງາມເຕີບໃຫ້ພີ່ນ້ອງ. ໂອ້ ໂຕ ໂອ້ ໄມ້ນີ້ກໍງາມເລີຍພີ່ນ້ອງ. ຈັກເພິ່ນໄປຊື້ຢູ່ໃສ ໄມ້ນີ້ເສັ້ນງາມໆ ເພິ່ນເອົາໄປກົບນຳ ມັນກໍເລີຍງາມໃຫ້ພີ່ນ້ອງ. ເພິ່ນເອົາໄປກົບນຳ. ໂອ້ ແຕ່ວ່າງາມກວ່າຫຼັງເກົ່າຢູ່ພີ່ນ້ອງ ແນ່ນອນ. ຈ໊ະເອ ເອົາແມ່ ເອົາມາແມ່ ບອກມາບໍ່? ມັນປິດບໍ່ແໜ້ນໄປພີ່ນ້ອງ. ເນາະ ນີ້ແໜ້ນລະ ຍົກຂຶ້ນເດີ ຍາມປິດ ຍົກຂຶ້ນແລ້ວມັນຊິແໜ້ນເດີ ລອຍເດີ ໄດ້ຍິນບໍ່? ຍົກຂຶ້ນເດີ ນີ້ ຍົກຈັ່ງຊີ້ ຍົກ ຮຶບ ນີ້ເດີ ລອງເບິ່ງ ລຽບຮ້ອຍເນາະ ພີ່ນ້ອງ. ຕອນນີ້ເພິ່ນກໍກຳລັງພໍດີ ເພິ່ນກະເທຕີນບັນໄດໃຫ້ເພິ່ນນະ ຖ້າມັນແຫ້ງເລີຍ. ຫື ໄດ້ເຮືອນໃໝ່ແລ້ວດີໃຈແລ້ວ ອີຫຼອຍ. ຕົວໄຫນ ຕົວໄຫນ ສະບາຍດີຍາມເຊົ້າ. ສ່ຳກັບຫາຂຽດເນາະ. ໂດຍ. ສະບໍ່ຄົດຫາຂຽດ ໄປດັງໄຟ ອອຍໄຟ ຕິດດີ ຕິດດີຄືຫຍັງ ປັກມືນັ້ນແບບນີ້. ໂອ້ ສຽນມັນຊິປັກມືເນາະ. ຂ້ອຍນະເອົາໄວ້ອອຍໄຟໄດ້ບັດນີ້. ມັນຕິດແທ້ ອອຍຕົວນີ້. ເອີ ມັນເປັນຕົ້ນຍາງເນາະ. ເຕັມ. ຕົວນີ້ເອົາໄປໃສ່ຢູ່ໃສ? ເອີ ຂ້າງໆນີ້ເນາະ ປານລົມ ມັນເຫຼືອຂ້າງນີ້ຢ່າງດຽວ. ເພິ່ນຊິເອົາມາໃສ່ປານລົມຕົວນີ້ຂະໜາດ ຕົວນີ້ຍັງສອງແຜ່ນເດ້ນີ້ ເພິ່ນໃສ່ສອງແຜ່ນ ຕົວນີ້ແຜ່ນໜຶ່ງ ຕົວນັ້ນກໍສອງແຜ່ນ ເປັນສາມແຜ່ນພໍດີ. ປານລົມ. ເບິ່ງສວນຜັກເພິ່ນນີ້ ປູດ ຜູ້ຍິງຜູ້ຊາຍເຂົາມາປູກງາມແທ້. ຄູ່ມື້ນີ້ຜູ້ຍິງຜູ້ຊາຍເຂົາກໍປູກງາມເບິດ ເຂົາມີວິຊາການ ມີປະສົບການໃນການປູກຜັກ ກໍບໍ່ໄດ້ເນາະ. ໂອ້ ເອົາແລ້ວ ໝາກຖົ່ວຢູ່ເຮືອນຂ້ອຍ ຂ້ອຍປູກມັນຄືໝາກ ຂ້ອຍສົງໄສເດ້ບັດນີ້. ໂອ້ ຕົ້ນໝາກຖົ່ວເພິ່ນກຳລັງຂຶ້ນ ພໍ່ແມ່ພີ່ນ້ອງ. ເພິ່ນສ້າງງ່ອນວ່າ ເຂົາຊິໃຫ້ແຕ່ຜູ້ຍິງປູກ ໃຫ້ຜູ້ຊາຍປູກແລ້ວມັນຊິບໍ່ໄດ້ໝາກໄດ້ຜົນ. ບ່າວນົງກໍເລີ່ມສົງໄສແລ້ວບັດນີ້ ເພາະວ່າບ່າວນົງກໍປູກ ເຄີຍເຫັນໝາກ ເຄີຍເຫັນອັນນີ້ເຕັມຢູ່. ຄັນນ້ຳບໍ່ພຽງພໍນີ້ ມັນຊິເປັນຈັ່ງຊີ້ເດ້ພີ່ນ້ອງ ມັນຈະແຫ້ງໆ ແຮງຍາມນີ້ເປັນແບບຍາມຮ້ອນ ກາງເວັນນີ້ຮ້ອນ ກາງຄືນນີ້ໜາວ. ປາດໂທ້ ນະ ຖືວ່າງາມຢູ່ເຮີ້ຍພີ່ນ້ອງ. ນີ້ໝາກຖົ່ວເພິ່ນກະເປັນນານຈັ່ງຊີ້ເລີຍ ເພິ່ນປູກ. ໂອ້ ບ່າວນົງກະບໍ່ໄດ້ແກະແບບນີ້ ເມື່ອປັບໃສ່ຢູ່ເຮືອນເນາະ. ອັນນີ້ກະເປັນມັນ ເປັນຖົ່ວ ເປັນຖົ່ວແມ່ນພີ່ນ້ອງ. ມາພີ້ເດີ ກຳລັງຫິວ. ເລັວໆ ກຳລັງຫິວ. ແມ່ຄ້າຕະຫຼາດນ້ອຍ ຕະຫຼາດນ້ອຍ ມາເດີ ລົງຄລິບເພິ່ນນີ້ ມາຈະເຮັດເຮືອນແລ້ວເນາະ ມາຊື້ຊ່ອຍເພິ່ນແດ່ເດີ ນີ້ຊ່າງເອີຍ. ສົ້ມຜັກບົ່ວກໍມີ ສົ້ມຜັກສ່ຽນກໍມີ. ບໍ່ໄດ້ຈົ່ມຫາຂ້ອຍບໍ່? ນັ້ນ ຢາກໃຫ້ເຂົາຈົ່ມຫາອີກແລ້ວ ຈົ່ມຫາລະວະ? ບໍ່ໄດ້ເຫັນດົນນະ ຈົ່ມຫາແນ່ເນາະ. ຮະ? ຊິອັນນັ້ນ ນີ້ໄດ້ມີແຕ່ສົ້ມຜັກບົວນີ້ເອົາ. ເຈົ້າບໍ່ມາມື້ນີ້ຈາວກັນເລີຍ ແຕ່ວ່າບໍ່ມາມື້ນີ້ກໍຊິຈາວກັນໂລດແຫຼະ ຈາວກັນເລີຍ ພຸ້ນແຫຼະ. ສົ້ມຜັກບົວນະ ປີ້ງຕັບເດ້ ປີ້ງຕັບມັນໝົດແລ້ວ ແນ່ ເບິດແລ້ວ ພວກກັບເຂົ້າໝົດແລ້ວ ປາ ຈະກິນແຕ່ອ່ອນໆ ຂາຍດີເດ້ຊັ້ນ ອ່ອນຄືກັນ ພວກມືອ່ອນຄັ້ນ ນ້ຳ ສົ້ມຜັກບົວ ສົ້ມຕີນຄວາຍນຳ ເດ້ ໝາກແຕງນີ້ ປາດໂທ້ ຖົງ 10,000 ເດ້ນີ້ ໃຜເພິ່ນນະ ໝາກແຕງໃຫຍ່ ເດ້ ໝາກແຕງ ຂະໜົມທອດ ຂະໜົມທອດ ເຂົ້າປຸ້ນ ເຂົ້າປາດ ນ້ຳຫວານ ຊື້ຊ່ອຍຂ້ອຍຫຼາຍໆ ເດີ ເພິ່ນ ຂອງເພິ່ນຍັງຫຼາຍຢູ່ນີ້ ຊື້ຊ່ອຍເພິ່ນແດ່ ມາຊື້ຊ່ອຍຂ້ອຍຫຼາຍໆ ເດີ ເປັນຈັ່ງໃດ ພໍຊິໄດ້ເມືອເຮືອນໄວເນາະ ພໍຊິໄດ້ເມືອເຮືອນໄວ ແມ່ນໆ ເອົາ ເພິ່ນນະ ແມ່ຄ້າເພິ່ນ ຕົວນ້ອງກໍໄດ້ຊື້ແລ້ວ ຢູ່ເຮືອນເອື້ອຍນວນເມື່ອກີ້ເນາະ ກໍເລີຍບໍ່ໄດ້ຊື້ນຳເພິ່ນຕື່ມ. ໂອ້ ງາມອີ່ຫຼີ. ອ້າຍເພິ່ນກໍເກັບເສດໄມ້ຢູ່. ເອື້ອຍແຕງ ເອື້ອຍແດງບໍ່ຊື້ຊ່ອຍເພິ່ນບໍ່? ແມ່ນ້ຳຫວານນີ້ຊື້ຊ່ອຍແດ່ຈັກສອງສາມຖົງ. ລາວນະ ຫວານກໍເອົາຕົວໃດລູກຫຼານ ລາວນະກິນແປກໝູເນາະ. ເອີ ຢາກກິນແຕ່ແນວຢາກ ດອກນະລູກ ກິນແຕ່ແນວຢາກ ເອົາແລ້ວ ແນວຢາກ ກິນແຕ່ແນວຢາກ ເອີ ແນວຢາກ ອັນອື່ນລາວກໍບໍ່ກິນໄດ້. ເອີ ເອີ ກິນ 2,500 ລູກ ຖືກຄວາມແລ້ວ ກິນແຕ່ແນວຢາກ ແນວບໍ່ຢາກກໍບໍ່ຊື້ແລ້ວນີ້ກະ. ເຈົ້າ ຈັ່ງນັ້ນ ອັນນີ້ ກ້ອຍໆໆໆ ຢ່າພ້າວ ຢ່າພ້າວ ຢ່າພ້າວເຈົ້າລູກ ເງາະໄວ້ຢູ່ຈັ່ງນີ້ລູກ ຢູ່ກໍດີ ລູກບໍ່ກະລາບໍ່ຊິເງິນຂາຍແນວນີ້ແຫຼະ. ເອົາ ເອົາ ເຫັນບໍ່ ລູກບໍ່ກະລາ ລູກບໍ່ກະລາບໍ່ຊິມັນຂາຍແນວນີ້ແຫຼະ ກໍເລີຍເງາະເລັວບໍ່? ເອີ ເງາະເລັວ ເອີ ນາງມອມບໍ່ພໍໃຈແລ້ວກໍປຶງປັງໂລດ. ສະແດງວ່າວັນສິນວັນພະຄະລຳແດ່ເດີ ພະຄະລຳແດ່. ຫ້ວຍ ໄດ້ສູດ ແຕ່ກັນນຳຕະຫຼອດ ໄດ້ສູດເດັດແລ້ວຕົວນີ້ເຮົາຊັ້ນ. ແມ່ເພິ່ນແບບ ເອົາແຈ່ວນີ້ລອຍ ໃສ່ແຈ່ວບໍ່ລອຍ? ແຈ່ວບໍ່ນາງ? ເອົາບໍ່ແຈ່ວລູກ ນ້ຳຈິ້ມເອົາບໍ່? ໃສ່ນ້ຳຈິ້ມ ຄັນບໍ່ໃສ່ບໍ່ແຊບເດ້. ເຈົ້າ ເຈົ້າບໍ່ລູກ? ໃສ່ໂລດ ເອີ ມາໃສ່ ໃສ່ໃຫ້ໂລດ ນ້ອງບໍ່ກ້າປາກ ບໍ່ກ້າເວົ້າ. ມຸງຜາຕົວໃດອີກ ພີ່ນ້ອງ ແລ້ວ ຮະ ມຸງເຮືອນຄົວນີ້ນະ ຮະ ເອີ ກະປອນ ເອີ ເຈົ້ານີ້ຄືຕັ້ງກະປຸກກິນກະປອນເດີ ຊື້ຊອຍໄປເຖົ້າຫຼາຍໆນະຮະເອີຍ ລູກເຂີຍ ກະປຸ້ນ ກະປຸ້ນ ເອົາກະປຸ້ນບໍ່ຈ້າ? ເອີ ເອີ ນຶກວ່າຊິປຸ້ນແມ່ຄ້າດອກ. ມັນແມ່ນຊິປຸ້ນ ມັນແມ່ນ ເອີ ໄດ້ຍິນວ່າປຸ້ນ ປຸ້ນ ແມ່ຄ້າກຳລັງຊິແລ່ນ ປຸ້ນນຳຈັກຂ້ອຍ. ເອີ ເອີ ເອົາ ໃຫ້ພີ່ນ້ອງ ມື້ນີ້ກະຊິອຳລາພາຈາກສ່ຳນີ້ກ່ອນ ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະຊິໄດ້ຈົບພຽງເທົ່ານີ້ກ່ອນ ມາອັບເດດເຮືອນເອື້ອຍນວນ ຖືວ່າ ເອີ ມາອັບເດດເຮືອນນ້ອງແຕງ ນ້ອງແດງ. ມື້ນີ້ເພິ່ນກະຊິເຮັດບັນໄດ ແລ້ວກະຊິໃສ່ປັ່ນລົມໃຫ້ພີ່ນ້ອງ ຖືວ່າຈົບສົມບູນ ເຮັດບັນໄດແລ້ວກະຖືວ່າສວຍງາມເລີຍ. ໄມ້ເສດນີ້ເພິ່ນກະວ່າຊິໄປເຮັດເຮືອນຄົວໃຫ້ພີ່ນ້ອງ ບໍ່ຮູ້ວ່າເພິ່ນຊິມ້າງໂຕນີ້ບໍ່ນະ ເພິ່ນກະຄືຊິອັນນັ້ນດອກ ມ້າງຢູ່ດອກຕິເນາະ ໄປພີ່ນ້ອງ ມ້າງແລ້ວກະຈັ່ງວ່າກັນ ບ່າວນົງກະບໍ່ຮູ້ປານໃດເນາະ. ອັນນີ້ກະ ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ໃຫ້ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຂໍຂອບໃຈຂອບພະຄຸນຫຼາຍໆ ໃຫ້ພີ່ນ້ອງທີ່ເຂົ້າມາຮັບຊົມ ແລະ ຕິດຕາມ ໃຫ້ກຳລັງໃຈມາຕະຫຼອດ. ມື້ນີ້ກະບ່າວນົງໄດ້ມາອັບເດດເຮືອນເອື້ອຍເພິ່ນນ້ອງເພິ່ນ ຖືວ່າໃກ້ຈະແລ້ວ 100% ອີກບໍ່ນານ ບໍ່ກີ່ວັນກໍສຳເລັດແລ້ວ ໃຫ້ພີ່ນ້ອງກໍຊິໄດ້ຂຶ້ນເຮືອນໃໝ່.